ການສ້າງຕັ້ງທະນາຄານຄຳລາວ ເປັນການຜັນຂະຫຍາຍແນວຄິດ, ວິໄສທັດຂອງພັກ ແລະ ລັດຖະບານແຫ່ງ ສປປ ລາວ ວ່າດ້ວຍການສຳຮອງຄວາມໝັ້ນຄົງ, ເຊິ່ງແມ່ນບາດກ້າວທີ່ສຳຄັນໃນການສ້າງຄວາມເຂັ້ມແຂງໃຫ້ແກ່ຂະແໜງການເງິນ, ໂດຍການສະໜັບສະໜູນນະໂຍບາຍທາງດ້ານການເງິນ, ການຄັງ, ເພີ່ມສະພາບຄ່ອງທາງດ້ານການເງິນເຂົ້າໃນລະບົບເສດຖະກິດ ແລະ ຄ້ຳປະກັນແກ່ສະກຸນເງິນກີບໃຫ້ມີສະຖຽນລະພາບສູງຂຶ້ນ, ໂດຍຜ່ານການບໍລິການທະນາຄານທີ່ອີງໃສ່ທຸລະກຳຄຳ ຫຼື ວັດຖຸມີຄ່າ ທີ່ສອດຄ່ອງກັບມາດຕະຖານສາກົນ. ທະນາຄານຄຳລາວ ຫຼື ລາວບູລຽນແບັງ ແມ່ນການຮ່ວມມືລະຫວ່າງກະຊວງການເງິນ ແລະ ບໍລິສັດ PTL Holding ຈຳກັດ ເພື່ອສົ່ງເສີມຄວາມໝັ້ນຄົງທາງດ້ານເສດຖະກິດຂອງ ສປປ ລາວ. ໜຶ່ງໃນຫົວໃຈສຳຄັນສຳລັບໝາກຜົນສຳເລັດຂອງທະນາຄານຄຳລາວ ແມ່ນການທ້ອນໂຮມ, ສະສົມຄຳ ແລະ ແຮ່ຄຳ ເພື່ອປະກອບສ່ວນຄ້ຳປະກັນຄວາມໝັ້ນຄົງທາງດ້ານການເງິນ ແລະ ການຄັງ, ຊ່ວຍສົ່ງເສີມຄ່າເງິນກີບໃຫ້ຢູ່ໃນລະດັບທີ່ໝັ້ນທ່ຽງ ແລະ ສ້າງສະຖຽນລະພາບທາງດ້ານເສດຖະກິດລາວ. ການເປີດໂຕຢ່າງເປັນທາງການຂອງທະນາຄານຄຳລາວທີ່ຜ່ານມາ ໃນເດືອນທັນວາ ປີ 2024, ທະນາຄານຄຳລາວບໍ່ພຽງແຕ່ໄດ້ຮັບຄວາມໄວ້ວາງໃຈ ແລະ ຄວາມເຊື່ອໝັ້ນສູງຈາກສັງຄົມລາວເທົ່ານັ້ນ, ແຕ່ຍັງສາມາດດຶງດູດຄວາມສົນໃຈຂອງບັນດາປະເທດໃນພາກພື້ນ. ນອກນັ້ນ, ຍັງໄດ້ມີການຮ່ວມລົງນາມເຊັນສັນຍາບົດບັນທຶກຂໍ້ຕົກລົງຄວາມຮ່ວມມືທາງທຸລະກິດ ລະຫວ່າງທະນາຄານຄຳລາວ ແລະ ບັນດາຮ້ານຄຳ, ທະນາຄານທຸລະກິດພາຍໃນປະເທດ ເພື່ອຮ່ວມຍົກລະດັບຕະຫຼາດຄຳລາວ ແລະ ອຸດສາຫະກຳຄຳລາວໃຫ້ກ້າວສູ່ມາດຕະຖານສາກົນ. ພ້ອມນັ້ນ, ທະນາຄານຄຳລາວຍັງໄດ້ຮ່ວມມືກັບສະຖາບັນສາກົນ ກໍຄື StoneX ແລະ ສະມາຄົມຕະຫຼາດຄຳ ແລະ ວັດຖຸມີຄ່າປະເທດສິງກະໂປ SBMA ໃນການພັດທະນາຄວາມສາມາດຂອງບຸກຄະລາກອນໃຫ້ມີຄວາມພ້ອມ ແລະ ການສ້າງເຄືອຂ່າຍໃນການຊຸກຍູ້ການເຕີບໂຕຕະຫຼາດວັດຖຸມີຄ່າໃນລາວ. ຫົວໃຈສຳຄັນໃນການດຳເນີນງານຂອງທະນາຄານຄຳລາວ ຄືຜະລິດຕະພັນທາງການເງິນສະເພາະທາງ ທີ່ອອກແບບມາເພື່ອຕອບສະໜອງຄວາມຕ້ອງການຂອງລູກຄ້າ, ທັງບຸກຄົນ, ນິຕິບຸກຄົນ ແລະ ນັກທຸລະກິດ. ທະນາຄານຄຳລາວຂໍນຳສະເໜີບັນຊີຝາກຄຳແບບມີກຳນົດ, ການບໍລິການເປີດບັນຊີຝາກຄຳທີ່ເປັນຄຳແທ່ງ ແລະ ມີກຳນົດໂດຍຮັບດອກເບ້ຍເປັນຄຳ 2% ຕໍ່ປີ, ເຊິ່ງເປັນການລົງທຶນທີ່ໝັ້ນຄົງໄລຍະຍາວ, ອອກແບບມາສະເພາະເພື່ອບຸກຄົນທົ່ວໄປ, ນິຕິບຸກຄົນ ແລະ ອົງການຈັດຕັ້ງ, ເປັນທາງເລືອກການລົງທຶນທີ່ມີຄວາມໝັ້ນຄົງສູງ. ໃບຢັ້ງຢືນຖານະທາງການຄຳ. ພ້ອມດຽວກັນນັ້ນ, ບັນຊີຝາກຄຳແບບມີກຳນົດ ຍັງສາມາດຂໍອອກໃບຢັ້ງຢືນຖານະທາງການຄຳ ທີ່ເປັນຫຼັກຊັບຄ້ຳປະກັນ, ສາມາດນຳໃຊ້ໄດ້ສຳລັບບັນດາທະນາຄານທຸລະກິດ ແລະ ສະຖາບັນການເງິນໃນ ສປປ ລາວ, ມີຜົນສັກສິດທາງດ້ານກົດໝາຍ ແລະ ຖືກຮອງຮັບຢ່າງເປັນທາງການຈາກກະຊວງການເງິນ. ບໍລິການໃຫ້ກູ້ຢືມຄຳ ສຳລັບທຸລະກິດຮ້ານຄຳ, ທຸລະກິດທົ່ວໄປ, ບໍລິສັດນຳເຂົ້າສົ່ງອອກ ແລະ ອື່ນໆ. ທະນາຄານຄຳລາວ ມີບໍລິການໃຫ້ກູ້ຢືມໃນຮູບແບບຄຳໃຫ້ແກ່ລູກຄ້າ ທີ່ຖືກຄ້ຳປະກັນດ້ວຍຄຳ ແລະ ແຮ່ທາດ, ຊ່ວຍເພີ່ມສະພາບຄ່ອງໃນການໝູນວຽນການຊື້ຂາຍຄຳ, ຫຼຸດຜ່ອນຄວາມສ່ຽງການຜັນຜວນອັດຕາແລກປ່ຽນ ແລະ ສາມາດຕອບສະໜອງຄວາມຕ້ອງການຂອງລູກຄ້າ. ການບໍລິການຊື້ຂາຍຄຳເພື່ອການລົງທຶນໄລຍະຍາວ. ສຳລັບຜູ້ທີ່ສົນໃຈການລົງທຶນໄລຍະຍາວທີ່ມີຄວາມສ່ຽງຕ່ຳ ແລະ ຄວາມໝັ້ນຄົງສູງໃນອະນາຄົດ, ທະນາຄານຄຳລາວ ມີບໍລິການການລົງທຶນໃນຄຳ ເປັນໂອກາດທີ່ດີ ເໝາະສຳລັບນັກລົງທຶນ ແລະ ຜູ້ທີ່ສົນໃຈທົ່ວໄປໃນການສະສົມຄຳ, ສາມາດວາງແຜນການເງິນແບບຍືດຫຍຸ່ນ ໂດຍຜ່ານຊ່ອງທາງການລົງທຶນ ທັງແບບຜ່ານປ່ອງບໍລິການ ແລະ ລະບົບອອນລາຍຂອງທະນາຄານຄຳລາວ. ບໍລິການເກັບຮັກສາວັດຖຸມີຄ່າ. ພວກເຮົາຍັງມີບໍລິການເກັບຮັກສາວັດຖຸມີຄ່າ ໂດຍເປັນການບໍລິການໃຫ້ເຊົ່າຕູ້ນິລະໄພ ເກັບຮັກສາເອກະສານມີຄ່າ ແລະ ວັດຖຸມີຄ່າ ຢູ່ໃນສະຖານທີ່ທີ່ມີລະບົບຄວາມປອດໄພມາດຕະຖານສາກົນ. ຕູ້ກົດຄຳອັດຕະໂນມັດ. ນອກນັ້ນ, ຍັງເປັນນະວັດຕະກຳໃໝ່ລ່າສຸດໃນປະເທດລາວເຮົາ, ຕູ້ກົດຄຳອັດຕະໂນມັດ ທີ່ຈຳໜ່າຍຄຳແທ່ງຂອງທະນາຄານຄຳລາວ, ເຮັດໃຫ້ການຊື້ຄຳແທ່ງເປັນເລື່ອງທີ່ງ່າຍ ແລະ ສະດວກສະບາຍພຽງປາຍນິ້ວ. ບໍ່ພຽງແຕ່ເທົ່ານີ້, ທະນາຄານຄຳລາວຍັງມີບໍລິການອື່ນໆທີ່ຫຼາກຫຼາຍ, ບໍ່ວ່າຈະເປັນບໍລິການຢັ້ງຢືນຄຸນນະພາບຄຳດ້ວຍເຄື່ອງມືທີ່ທັນສະໄໝ, ວ່ອງໄວ, ແມ່ນຍຳ ແລະ ເຊື່ອຖືໄດ້ໃນຜົນກວດຕາມມາດຕະຖານສາກົນ. ບໍລິການກັ່ນຫຼອມຄຳ, ກັ່ນຫຼອມຄຳດ້ວຍເຄື່ອງມື ແລະ ເຕັກນິກທັນສະໄໝ ເພື່ອໃຫ້ໄດ້ຄຳທີ່ມີຄຸນນະພາບຕາມມາດຕະຖານສາກົນ, ເພີ່ມມູນຄ່າ ແລະ ສ້າງຄວາມເຊື່ອຖືໃຫ້ຄຳລາວ. ບໍລິການຂົນສົ່ງຄຳ, ການບໍລິການຫຼັງການຂາຍ, ຈັດສົ່ງຄຳພິເສດທີ່ກ່ຽວຂ້ອງກັບຄຳແທ່ງ, ສົ່ງ, ຮັບມອບຮອດເຮືອນທີ່ມີຄວາມວ່ອງໄວ ແລະ ປອດໄພສູງ ດ້ວຍລົດຂົນສົ່ງທີ່ໄດ້ມາດຕະຖານສາກົນ. ທະນາຄານຄຳລາວ ວາງແຜນໃນການຍົກຖານະຂອງ ສປປ ລາວ ໃນຕະຫຼາດຄຳ ແລະ ອຸດສາຫະກຳຄຳ ໃຫ້ໄດ້ມາດຕະຖານສາກົນເທື່ອລະກ້າວ ໂດຍຜ່ານທະນາຄານຄຳລາວ ດ້ວຍການຮັບຮອງ ແລະ ຢັ້ງຢືນມາດຕະຖານຈາກສະມາຄົມຕະຫຼາດຄຳແທ່ງລອນດອນ LBMA ແລະ ສະມາຄົມຕະຫຼາດຄຳແທ່ງສິງກະໂປ SBMA. ນອກຈາກນີ້, ທະນາຄານຄຳລາວຍັງພັດທະນາລະບຽບໃນການຊື້ຂາຍຄຳພາຍໃນປະເທດ ໃຫ້ເປັນໄປຕາມຕະຫຼາດຄຳສາກົນ ເພື່ອສ້າງແຮງຈູງໃຈແກ່ນັກລົງທຶນທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃນທຸລະກິດຄຳ ຜ່ານຜະລິດຕະພັນຂອງທະນາຄານຄຳລາວ ເພື່ອເສີມສ້າງຄັງສຳຮອງໃຫ້ຫຼາຍຂຶ້ນ. ພ້ອມກັນນັ້ນ, ແຜນໃນຕໍ່ໜ້າ, ທະນາຄານຄຳລາວຈະສືບຕໍ່ພັດທະນາຕະຫຼາດຄຳລາວ ແລະ ອຸດສາຫະກຳຄຳລາວ, ລວມທັງການສ້າງໂຮງກັ່ນຫຼອມຄຳ ແລະ ຫ້ອງນິລະໄພ ເກັບຮັກສາຄຳແບບຄົບວົງຈອນ ທີ່ໄດ້ມາດຕະຖານສາກົນ ທີ່ມີຄວາມປອດໄພ ແລະ ຄວາມເຊື່ອໝັ້ນສູງ. ຄວາມໝັ້ນຄົງທີ່ຍືນຍົງຂອງລາວ, ທະນາຄານຄຳລາວ.